ທຸກຄົນເບິ່ງນີ້ ຫຼາຍເຕີບເພິ່ນໄດ້ເນາະ ສຸດຍອດຫຼາຍ. ບາງຄົນກໍບໍ່ເຄີຍຮູ້ທຸກຄົນ ວ່າປາຂະຍອງນີ້ມັນເປັນໜ້າຕາແບບໃດ ມີຫົວມີຕີນບໍ່? ບໍ່ມີເລີຍທຸກຄົນ ແຕ່ມີຊີວິດເນາະ ມັນເປັນຄືຝືດທຸກຄົນ. ມັນອອກມາກໍຄືວ່າອັນນ້ອຍໆ ທຸກຄົນ ມັນມີຫຼາຍເນາະ ເຮົາກໍຊ້ອນເອົາ ຊ້ອນເອົາ ຂະໜົມກໍເປັນແບບນີ້ເລີຍທຸກຄົນ. ເອົາ ສະບາຍດີ ສະບາຍດີທຸກຄົນ ຕອນນີ້ບ່າວເພັດກະຊິມາຖ່າຍພີ່ນ້ອງເຮົາຢູ່ບ້ານເຂດຊົນນະບົດ ບ້ານປ່າບ້ານດົງເນາະ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ ຄືວ່າພີ່ນ້ອງເຮົາກະມາຊ່ອນປາຂະຍອງເບິ່ງຢູ່ພຸ້ນເນາະ ໄກເຕີບ ບ່າວເພັດກະຫາກະມາທຸກຄົນ. ມີທີມງານເຮົາ ສາວສຸກກັບອ້າຍບຸນຕາໄປກ່ອນແລ້ວ ແຕ່ບ່າວເພັດກະຫາກະມາເມື່ອກີ້ນີ້ ເປີດຄລິບກ່ອນຕອນນີ້ເນາະ. ເປັນຈັ່ງໃດກະໄປເບິ່ງນຳກັນທຸກຄົນ ວິຖີຊີວິດຊາວລາວເຮົາ ດຳລົງຊີວິດແບບວ່າຊ່ອນປາຂະຍອງເນາະ ໄປນຳກັນເລີຍທຸກຄົນ. ນີ້ທຸກຄົນ ບ່າວເພັດໃກ້ຊິມາຮອດແລ້ວ ຊິມາຖ່າຍພີ່ນ້ອງເຮົາມາດຳລົງຊີວິດຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ມາຊ່ອນປາຂະຍອງຢູ່ນີ້ ຄືວ່າທີມງານເຮົາກະມາຖ່າຍນຳກັນເນາະ ຫຼາຍໆ ມີຜູ້ສາວພ້ອມທຸກຄົນ. ເອົາ ເປັນຈັ່ງໃດກະຢ່າລືມໄປເບິ່ງນຳກັນ ຮັບຊົມຮັບຟັງນຳກັນທຸກຄົນເນາະ. ຜູ້ສາວຫຼາຍໆຄົນເລີຍ ເຂົາເຈົ້າສອນ ເຫັນບໍ່? ສາວນ້ອຍເພິ່ນນີ້ລອຍນ້ຳເກັ່ງອີ່ຫຼີເດ້ພີ່ນ້ອງ ບໍ່ໄດ້ໜາວເລີຍ. ແບບນີ້ລະພີ່ນ້ອງ ບາງຄົນບໍ່ເຂົ້າໃຈວ່າແບບໃດຫາກິນ ຊ່ອນປາບໍ່ມີຕີນບໍ່ມີຫົວໃນເຊລະນອງ. ຄັນຊິເວົ້າຊື່ກໍບໍ່ໄດ້ແນ່ພີ່ນ້ອງເອີຍ ເພາະວ່າມັນສ່ຽງທີ່ເຂົາເຈົ້າສອນ ເຮົາກໍເລີຍເອີ່ຍປາກຊື່ບໍ່ໄດ້ປາເດີທຸກຄົນ. ເຫັນບໍ່ພີ່ນ້ອງ ຖ້າເຮົາເວົ້າຊື່ຂອງປານີ້ ຊາວບ້ານກໍໜ້າຊິບໍ່ກ້າຊ່ອນພີ່ນ້ອງ ມັນເປັນຕາມເຊື່ອປະເພນີແບບໂບລານເດີພີ່ນ້ອງ. ສ່ວນສາວໄຂ່ມື້ນີ້ເພິ່ນໄດ້ຫຼາຍເດີທຸກຄົນ. ໂອ້ ສຸດຍອດເລີຍສາວໄຂ່. ນີ້ລະເຂົາຫາກິນແບບໂບລານ ຕາມເຊລະນອງຊົນນະບົດລາວ. ເອົາ ສະບາຍດີອ້າຍ. ສະບາຍດີ FC ບ່າວທອງເພັດ ບ່າວບາງກອງ. ໂດຍ ມື້ນີ້ເຮົາກະຊິພາທຸກຄົນໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມ ໂດຍ ຮັບຊົມແບບບ້ານເຮົາ ໄລ່ລ່າປາທີ່ບໍ່ມີຫົວບໍ່ມີຕີນທຸກຄົນ. ແມ່ນ ກໍຄືເຮົາຊິເວົ້າຊື່ກໍບໍ່ໄດ້ ໂດຍ ກໍຄືຖ້າວ່າຢາກຮັບຊົມ ຢາກຮູ້ລາຍລະອຽດ ກໍຄືໄດ້ຮັບຊົມຄລິບບ່າວທອງເພັດ ເພິ່ນກໍຖ່າຍເບິດມື້ເນາະມື້ນີ້ເນາະ. ໂດຍ ສ່ວນບ່າວບຸນຕາຊິກັບແລ້ວເດີທຸກຄົນເດີ ຖ້າຈົນຊົ່ວໂມງປາຍພີ່ນ້ອງເອີຍ ກໍຄື ແມ່ນ ມີແຕ່ສາວໄຂ່ໝານພີ່ນ້ອງ. ໂດຍ ເພາະວ່າຕາມເຊລະນອງນີ້ຫຼາຍໆຄົນເຂົາເຈົ້າຫາຢູ່ຫາກິນ ບັນຍາກາດຍາມແລງເດ້. ໂດຍ ປານີ້ກໍຄືປີໜຶ່ງໄດ້ກິນເທື່ອໜຶ່ງທຸກຄົນເດ້. ແມ່ນ ໄປຮັບຊົມນຳກັນໃນຄລິບບ່າວທອງເພັດເດີພີ່ນ້ອງ. ໂດຍ ເອົາ ສະບາຍດີສາວສຸກ. ໂດຍ ສະບາຍດີບ່າວທອງເພັດ. ໂດຍ ມື້ນີ້ເຮົາກະຊິໄປເບິ່ງຊາວບ້ານໄປຊ່ອນ ຈັກຊ່ອນ ຊ່ອນປາເນາະ ຊ່ອນປາ ບໍ່ມີຕີນ ບໍ່ມີຫົວ ທຸກຄົນ ແຕ່ກະເຮົາເອີ້ນຊື່ບໍ່ໄດ້ທຸກຄົນ ເພາະວ່າ ແມ່ນ ລຳເດ້. ຕອນນີ້ເຮົາກະຊິກັບ ບ່າວເພັດກະຊິຖ່າຍໝົດມື້ແລ້ວທຸກຄົນຕອນນີ້. ໂດຍ ປາຢູ່ເມືອງນອງ ບ້ານຂຸນສີ ແຂວງສະຫວັນນະເຂດ. ອັນນີ້ຈະເປັນສາວອາທິດ ສາວອາທິດໄດ້ບໍ່? ບໍ່ໄດ້. ປາ ທຸກຄົນເບິ່ງ ສາວອາທິດກະເກັ່ງຫຼາຍຊ່ອນປາເນາະທຸກຄົນເນາະ. ເບິ່ງ ນີ້ທຸກຄົນ ແບບນີ້ເລີຍເດ້ ວິທີຫາປາແບບນີ້ ຫາປາຢູ່ບ້ານເຮົາ ເຫັນບໍ່? ສຸດຍອດຫຼາຍ ເກັບເບິດຄຳຊິເວົ້າເລີຍ ບ່າວເພັດນີ້ທຸກຄົນ. ຢູ່ພຸ້ນກະແມ່ນຜູ້ສາວບ້ານອື່ນເພິ່ນກະມາຊ່ອນ ເພາະວ່າເພິ່ນກະຢາກກິນເນາະທຸກຄົນເນາະ. ເພິ່ນກະໄດ້ຍິນວ່າບ້ານເຮົາອອກຫຼາຍ ກະເລີຍມາຊ່ອນທຸກຄົນ. ອັນນີ້ຈະເປັນສາວບ້ານເຮົາເອງ ສາວໄຂ່ ສາວໃຫຍ່ ຫຼືວ່າສາວອາທິດ. ໂອ້ ມີແຕ່ສາວຄົນງາມໆທຸກຄົນ. ຊ່ອນໄວແທ້ເນາະ. ນີ້ເບິ່ງທຸກຄົນ ຜູ້ສາວງາມ ປ້າ ຊ່ອນລອຍນ້ຳພ້ອມ ສາວໃຫຍ່ ສາວໄຂ່ທຸກຄົນ. ຕອນນີ້ກໍຄືວ່າບັນຍາກາດຕອນແລງທຸກຄົນ. ເບິ່ງ ເບິ່ງ ນີ້ທຸກຄົນ ເບິ່ງໃກ້ໆ ມາ ຮະເລະຈິເຈະໄປໄດ໋. ນີ້ຂອງສາວອາທິດທຸກຄົນ. ປາ ຈະເປັນປາ ເອີ້ນຊື່ບໍ່ໄດ້ທຸກຄົນ ຢ້ານມັນສ່ຽງເນາະ. ບ່າວເພັດກະເອີ້ນແຕ່ປາຊື່ໆທຸກຄົນ. ພີ່ນ້ອງເຮົາກຳລັງສອນ ມັນຈະເປັນຝືດທຸກຄົນ ມີຊີວິດ ບໍ່ມີຫົວບໍ່ມີຕີນທຸກຄົນເນາະ ປະມານນີ້ເລີຍ. ເອົາ ສອນຕໍ່ ນີ້ຫຼາຍໆຄົນ ບໍ່ວ່າຈະເປັນຜູ້ເຖົ້າ ຜູ້ສາວ ເດັກນ້ອຍທຸກຄົນ. ນີ້ກໍຈະເປັນຜູ້ສາວທຸກຄົນ. ປາ ທຸກຄົນ ເດັກນ້ອຍກຳລັງມາແຫຼະ ເຫັນບໍ່? ດຽວບ່າວເພັດກໍຊິມາຖ່າຍຜູ້ສາວກ່ອນທຸກຄົນ. ມີເລະເຍຍບໍ່? ໂອ້ ທຸກຄົນ ບ້ານຕັງອະທຸກຄົນນີ້ ມີຕັງອະເຍະບໍ່ ເຍຍບໍ່? ປາ ທຸກຄົນ ມີສາມຄົນ ສາວບ້ານຕັງອະ ກໍມາສອນປາຢູ່ນີ້ຄືກັນ. ເພິ່ນກໍຢາກກິນເດ້ທຸກຄົນ ອອກຈາກບ້ານມາໄກທຸກຄົນ ບໍ່ແມ່ນບ້ານເຮົາອັນນີ້ເນາະ ເປັນສາວບ້ານຕັງອະ ຄົນງາມ ສາວໂສດ ສາວຊິງທຸກຄົນ. ເບິ່ງນີ້ ມີແຕ່ຜູ້ງາມໆ. ໜ້າລະມືໄໝ? ຮະ? ອໍ ລາເຕີງ ຫຼື ໜ້າເລີຍ? ປານ. ຮະ? ປານ ສາວປານນີ້ທຸກຄົນ. ນີ້ເດ້ ອັນນີ້ໜ້ານີ້ ແມ່ນໜ້າລະມືໄໝ? ມີ ສາວປານ ສາວມີທຸກຄົນ ເບິ່ງ. ນີ້ທຸກຄົນ ສາວອາທິດຄົນງາມ ເບິ່ງ ໄດ້ຫຼາຍແທ້ເນາະ. ຕອນນີ້ຄືວ່າກຳລັງຊິແບບວ່າລ້າງທຸກຄົນ ເອົາອອກຈາກທະນົງເນາະທຸກຄົນເນາະ. ນີ້ທຸກຄົນ ມີຫຼາຍໆຄົນ ຜູ້ສາວແດ່ ເບິ່ງ ມີແຕ່ຜູ້ສາວງາມເດີທຸກຄົນເດີ. ອັນນີ້ຂອງສາວໄຂ່. ເບິ່ງທຸກຄົນ ໜ້າຕາເປັນແບບໃດ? ນີ້ທຸກຄົນ ປາ ທຸກຄົນ ຈະເປັນແບບນີ້ເລີຍ ເຫັນບໍ່? ມັນຫຍັງອັນນີ້? ຕົວແມ່ມັນບໍ່? ເຫັນທຸກຄົນເນາະ ຢອກໆ. ອັນນີ້ຈະເປັນຝືດທຸກຄົນ ເຫັນບໍ່? ບໍ່ມີຫົວ ບໍ່ມີຕີນ ແບບນີ້ເລີຍ. ຈະລຽບເຕະບໍ່? ຈະລຽບບໍ່? ປາ ໄດ້ທຸກຄົນ ກິນລາບກໍໄດ້ ໂດຍບໍ່ໄດ້ໃສ່ແບບເຮົາຜັກເນາະທຸກຄົນເນາະ. ເຮົາກໍຕ້ອງກິນລາບແບບວ່າໃສ່ຜັກ ໃສ່ແປ້ງນົວ ເກືອ ກໍສຸມໄປເລີຍທຸກຄົນ ປະມານນີ້ແຫຼະ. ອັນນີ້ຈະເປັນຜູ້ສາວບ້ານຕັງອະເດີທຸກຄົນ ມີແຕ່ຄົນງາມໆເດ້. ເພິ່ນກໍຢາກກິນແຮງ ຍ້ອນໝາບ້ານເຮົາທຸກຄົນ ເຫັນບໍ່? ຫຼັງຈາກເຮົາສອນແລ້ວ ໄດ້ແລ້ວ ກໍເຮັດແບບນີ້ແຫຼະທຸກຄົນ ຕ້ອງໃຫ້ມັນສະອາດເນາະທຸກຄົນເນາະ. ວິທີບ້ານເຮົາດຳລົງຊີວິດ ສອນປາໂຕນີ້ ກໍຄືວ່າປາຂະຫຍອງທຸກຄົນ. ອາຣຽວຊິເຈີລະ ແຕ່ຈັ່ງເຈີເມີມຫາຣຽວນະ. ປາ ທຸກຄົນ ລ້າງເທື່ອໜຶ່ງກໍແລ້ວເລີຍເພິ່ນວ່າເນາະ ປະມານນີ້ແຫຼະ. ນີ້ທຸກຄົນ ເອົານະ ສາວເຮັດ ເຮັດນະ ເບິ່ງຂອງເຈົ້າໄດ້ຫຼາຍບໍ່? ປະ ອັນນີ້ຈະເປັນແຂກຢາກກິນທຸກຄົນ ມາມື້ນີ້ກໍບໍ່ໝານເນາະທຸກຄົນເນາະ ເພິ່ນກໍໄດ້ໜ້ອຍອີ່ຫຼີເນາະ. ໃຫ້ແຂກມາເລີຍບໍ່ ສາວເຮັດ? ທຸກຄົນ ນີ້ໃຫ້ຜູ້ສາວບ້ານຕັງອະ ຢາກກິນແຮງ. ຍາຍຈ້າທັງບໍ່? ວ່າ ຢາກກິນແຮງເດີທຸກຄົນເດີ ສາວຄົນງາມ. ຊະນະຢູ່ເຕີເພິ່ນນີ້ ສາມຄົນທຸກຄົນ ມີແຕ່ຄົນງາມໆ. ແຕ່ບລືໃນຢູ່ເປາະວະ? ປາ ທຸກຄົນ ໄປແຕ່ເຊົ້າເລີຍ. ເບິ່ງເຮົານີ້ ຍັງບໍ່ໄດ້ ໄປແຕ່ເຊົ້າກໍບໍ່ໄດ້ທຸກຄົນ ບໍ່ໝານແຫຼະເຈົ້າເນາະ ເພາະວ່າເຈົ້າງາມຫຼາຍ ເຈົ້າງາມຫຼາຍ ມັນບໍ່ໄດ້ແຫຼະທຸກຄົນ. ນີ້ຂອງສາວໄຂ່ສາວໃຫຍ່ ປາ ທຸກຄົນ ເກັ່ງອີ່ຫຼີເດ້. ເຫັນບໍ່ ມື້ວານນີ້ກໍໄດ້ເພິ່ນ ມື້ນີ້ກໍໄດ້ອີກແລ້ວ ສຸດຍອດຫຼາຍ. ເພິ່ນກໍເຄີຍທຳມາຫາກິນແບບນີ້ເນາະ ດຳລົງຊີວິດຕັ້ງແຕ່ນ້ອຍທຸກຄົນ ເພື່ອຊິໄດ້ກິນມາປີລະເທື່ອເດ້ທຸກຄົນ ມັນບໍ່ໄດ້ອອກຕະຫຼອດເລີຍເນາະ. ເມື່ອຍາມນ້ຳຂຶ້ນກໍບໍ່ໄດ້ກິນທຸກຄົນ. ເຈີຍບໍ່ ເກບໍ່ ໂອເຄ ຣຽວເຈີຍຢູ່ວະ ຕອງເນາະ. ໂອ້. ຍັງບໍ່ທັນຕອງທຸກຄົນ ຫຼັງຍັງບໍ່ທັນສະອາດເນາະ. ເບິ່ງນີ້ທຸກຄົນ ແບບນີ້ເລີຍ. ເບິ່ງທຸກຄົນ ນີ້ທຸກຄົນ ເຫັນບໍ່ ຫຼາຍ ຫຼາຍເຕີບ ສາວອາທິດກັບສາວຫຍັງ ສາວປານເນາະ ໄດ້ມື້ນີ້ ໄປເບິດມື້ເລີຍທຸກຄົນ. ປາ ເອົາ ກິນກໍບໍ່ເບິດເລີຍທຸກຄົນ ມື້ນີ້ໄດ້ຫຼາຍເຕີບ ມີແຕ່ສາວຜູ້ງາມ. ຕອນນີ້ກໍຄືວ່າບັນຍາກາດຕອນແລງ ເຫັນບໍ່ ຕາເວັນກຳລັງຊິຕົກດິນແລ້ວທຸກຄົນ ເພິ່ນກໍມາແຕ່ເຊົ້ານີ້. ປາ ທຸກຄົນເບິ່ງນີ້ ຫຼາຍເຕີບເພິ່ນໄດ້ເນາະ ສຸດຍອດຫຼາຍ. ບາງຄົນກໍບໍ່ເຄີຍຮູ້ທຸກຄົນ ວ່າປາຂະຍອງນີ້ມັນເປັນໜ້າຕາແບບໃດ ມີຫົວມີຕີນບໍ່? ບໍ່ມີເລີຍທຸກຄົນ ແຕ່ມີຊີວິດເນາະ ມັນເປັນຄືຝືດທຸກຄົນ. ມັນອອກມາກໍຄືວ່າອັນນ້ອຍໆ ທຸກຄົນ ມັນມີຫຼາຍເນາະ ເຮົາກໍຊ້ອນເອົາ ຊ້ອນເອົາ ຂະໜົມກໍເປັນແບບນີ້ເລີຍທຸກຄົນ. ນີ້ປະມານນີ້ນີ້ທຸກຄົນ ເວລາເຮົາໄປຫາປາໂຕນີ້ ເຫັນບໍ່ ເຮັດຂະໜົມແບບນີ້ ຈະເປັນກຸຍຫວາຍນີ້ ເຫັນບໍ່ ແລ້ວກໍເສື້ອນີ້ ອັນນີ້ກໍແມ່ນແຂນເສື້ອທຸກຄົນ ເຮັດຍາວໆແບບນີ້ ຈັ່ງຊ້ອນໄດ້ເນາະ. ປີໜຶ່ງກະບາງຄົນກະເອົາໄວ້ດີກະໄດ້ຊ້ອນຫຼາຍປີ ບາງຄົນກະເອົາໄວ້ບໍ່ດີກະເຮັດໃໝ່ຕະຫຼອດທຸກປີທຸກຄົນ ປະມານນີ້ເນາະທຸກຄົນເນາະ. ນີ້ເຫັນບໍ່ ເປັນຕາແຊບຫຼາຍເດ້. ເຈີຍບໍ່ ເອົາເຈີຍນີ້ບໍ່? ເຈີຍ ລ້າງແລ້ວທຸກຄົນ ປະມານນີ້ແຫຼະເພິ່ນວ່າ. ສະອາດເຈີບໍ່? ສະອາດແລ້ວເນາະ. ເບິ່ງທຸກຄົນ ໄດ້ຫຼາຍຄືເກົ່າ ໃສ່ເສົາໃຫຍ່ເສົາ ມາເດີ ເບິ່ງກັນໄປ. ປາ ສ່ຳກັນກັບມື້ວານນີ້ທຸກຄົນເນາະ. ນີ້ເຈມາຈານີ້ ເຈມາຈາບໍ່? ແມ່ນເຈົ້າເຈ ຄັນເຈົ້າເຈ ຄັນຕະເບິ່ນເຈົ້າຈາ ຊິທຳງານມາແລ້ວເຈ ທຳງານ 25 ທຳງານ 25. ເບິ່ງທຸກຄົນ ຄັນມີຄົນມາຂາຍ ເພິ່ນກໍຂາຍເນາະ ຖ້ວຍໜຶ່ງ 25,000 ທຸກຄົນ ເພື່ອຊິເອົາແລກປ່ຽນກັບແປ້ງນົວ ເກືອ ເພື່ອຊ່ວຍຄອບຄົວດຳລົງຊີວິດ. ມື້ນີ້ສາວໄຂ່ສາວໃຫຍ່ໄດ້ປາຂະຍອງບ້ານເຮົາດັງຫຼາຍເຕີບທຸກຄົນ ເຫັນບໍ່? ຄັນຢູ່ຊື່ໆກໍບໍ່ໄດ້ກິນທຸກຄົນ ຕ້ອງລົງມືເຮັດ ລົງມືຫາເດ້ ປະມານນີ້ແຫຼະ. ສາວລາວບ້ານເຮົາດຸໝັ່ນຂະຫຍັນຫຼາຍແທ້ທຸກຄົນ ຈົນເບິດຄຳຊິເວົ້າເລີຍເນາະ. ປາ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ກໍມາເບິດທຸກຄົນມື້ນີ້ ເຫັນບໍ່? ທັງຜູ້ສາວບ້ານອື່ນແດ່ ບ້ານນາງະກໍມານຳທຸກຄົນ. ເຈົ້າຈູໄວ້ບໍ່ ສະນວນບໍ່? ປາ ທຸກຄົນ ສາວໃຫຍ່ກໍຊິເມືອແລ້ວທຸກຄົນ ເພິ່ນໄປແຕ່ດົນແຫຼະ. ໄປភ្ລືບໍ່ ແມ່ນເປາະບໍ່? ປະມານ 12 ໂມງ ປະມານ 12 ໂມງຕະໄງ. ປາ ທຸກຄົນ ກາງເວັນເລີຍໄດ້ມາແຕ່ 12 ໂມງ ສາວໃຫຍ່ເນາະ ສະເພາະຫຼາຍໆທຸກຄົນ ສາວຂະຫຍັນຫຼາຍທຸກຄົນ ມື້ນີ້ສຸດຍອດຫຼາຍ. ເພື່ອຊິໄດ້ມາຕ້ອງຢູ່ໃນນ້ຳຈົນຕີນໂຕ ແຂນຂາກະຈົນຊິເນົ່າທຸກຄົນ. ວ່າມັນກະ ໂອ້ຍ ຈົນເບິດຄຳຊິເວົ້າເລີຍເນາະ. ສາວລາວບ້ານເຮົານີ້ ເຂດນີ້ດຸໝັ່ນຂະຫຍັນຫຼາຍທຸກຄົນ ເພາະວ່າຢູ່ໃນເມືອງນອງ ແຂວງສະຫວັນນະເຂດ ບ້ານເຮົາກະມີແຕ່ບ້ານເຮົາຈຸດດຽວນີ້ແຫຼະ ອອກປາຂະຍອງທຸກຄົນ. ບໍ່ ວິລໃຫ້ໄປນະ ອາການນະນີ້ ກາກະຍອງ ກາກະຍອງ ທຸກຄົນ. ພາສາລາວເຜົ່າມັງກອງບ້ານເຮົາກໍຄືວ່າປາຂະຍອງທຸກຄົນ ປະມານນີ້ເນາະ. ຊ່ວຍບໍ່? ບາຍບາຍ FC ແດ່ ບາຍບາຍ FC ແດ່ ບາຍບາຍເວີຍ ບາຍບາຍແດ່ ບາຍບາຍ FC ແດ່. ໂອ້ ຂອບໃຈຫຼາຍໆ. ກໍປະມານນີ້ແຫຼະທຸກຄົນ ແລະ ໃຜຢາກເຫັນຄລິບບ່າວເພັດທີ່ຖ່າຍຊີວິດຊາວລາວເຮົາດຳລົງຊີວິດຊ້ອນປາຂະຍອງ ກໍຄືປະມານນີ້ແຫຼະ. ຢາກເບິ່ງມີແບບໃດແດ່ ກໍຕ້ອງໄປເບິ່ງຕິດຕາມແຕ່ຕົ້ນຈົນຈົບ. ກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ. ຄລິບນີ້ບ່າວເພັດກໍ ເອົາ ຕອນນີ້ບ່າວເພັດກໍຊິປິດຄລິບກ່ອນທຸກຄົນ. ຫຼັງຈາກບ່າວເພັດມາຖ່າຍໝູ່ບ້ານເຮົາຊ້ອນປາຂະຍອງ ມາຫຼິ້ນມາແອ່ນຢູ່ນີ້ ກໍຄືວ່າດຳລົງຊີວິດແບບໃດເນາະ ປາແບບໃດ ກໍປະມານນີ້ແຫຼະ. ໃຜເຫັນຄລິບນີ້ແລ້ວ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອບ່າວເພັດເຮັດຄລິບຕໍ່ໄປ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.